ເຮັດ ເອົາເຮັດ ຮູ້ຈັກລຸງນ້ອຍບໍ່? ຫຼານຕູ້ດຳຫັ້ນເດ. ອໍ ແມ່ນຫຍັງຊິບໍ່ຮູ້ຈັກ ເຫັນລາວຜ່ານໜ້າເຮືອນທຸກມື້ ແຕ່ໄດ້ຍິນວ່າຊື້ລົດໃໝ່ຕົວະ. ແມ່ນ ດຽວນີ້ລາວໄປຂາຍເຄື່ອງໃນຕະຫຼາດ ມີເງິນມີຄຳໃຊ້ວ່າຊັ້ນເດ. ແຕ່ອິດສາເຂົາເຈົ້າເນາະ ເອື້ອຍກະຄິດວ່າຢາກມີຮ້ານ ມີຮ້ານຂາຍເຄື່ອງເດັກນ້ອຍຈັກຮ້ານໜຶ່ງ. ນ້ອງກະລົມກັບແມ່ວ່າ ນ້ອງຊິເອົາຮ້ານໂຕນີ້ໃຫ້ລາວເປັນຄົນເບິ່ງ ລາວຈຶ່ງຊິມີລາຍຮັບເພີ່ມ. ສານກະຕ່າທຸກມື້ນີ້ມັນກະບໍ່ດີແຫຼະ ມີຄົນເຮັດບັກຫຼາຍ. ນ້ອງວ່າຊິໄປເຊົ່າຮ້ານຂາຍເຄື່ອງແຟຊັນແມ່ຍິງໃນຕະຫຼາດ ເອື້ອຍວ່າດີບໍ່? ແລ້ວເງິນເດ? ເອົາ ເຮົາກະຄ່ອຍໆຖອນເອົາ. ເອື້ອຍລອງຄິດເບິ່ງແໝ ຖ້າເຮົານະມີຮ້ານເປັນຂອງຕົວເອງ ໄດ້ໃສ່ຊຸດງາມໆໄປຂາຍເຄື່ອງແຕ່ລະມື້ ມີເງິນໃຊ້ຫຼາຍຂຶ້ນ ເອື້ອຍກໍບໍ່ຕ້ອງໄປຕາກແດດຕາກຝົນ ຊອກເຄື່ອງປ່າຂອງດົງມາຂາຍທຸກມື້ນີ້ອີກ ແລະ ອີກອັນໜຶ່ງກະຊິເຮັດໃຫ້ເຮົານະໃຊ້ເຄື່ອງສຳອາງ ເຮັດໃຫ້ຜິວໃສນຽນກວ່າເຂົາແດ່. ຄືຊິມີຄວາມສຸກເນາະ ໄດ້ເຮັດວຽກໃນສິ່ງທີ່ຕົວເອງຮັກ. ເອື້ອຍຊິຖອນເງິນ. ແທ້ບໍ່? ເອີ ຄັນຊັ້ນ ສອງເອື້ອຍນ້ອງເຮົາກະໄປເຊົ່າຮ້ານໃນຕະຫຼາດຂ້າງກັນບໍ? ເອື້ອຍກະຖອນເງິນມື້ລະ 5,000 ກີບ ຖອນຈັກ 2 ປີ ເຮົາກະພໍຊິໄດ້ຊື້ເຄື່ອງເຊົ່າຮ້ານ. ເອື້ອຍວ່າດີບໍ່? ແຕ່ມັນກໍຄືຊິຍາກ ແຕ່ເອື້ອຍກໍຊິພະຍາຍາມ. 2 ປີແລ້ວເຮົາໄປຊື້ເຄື່ອງພ້ອມກັນເນາະ. ເຮົາກໍຄືກັນ ແຕ່ວ່າເອື້ອຍນະ ເວລາໄດ້ເງິນເປັນກ້ອນແລ້ວ ເອື້ອຍຄວນໄປຝາກນຳທະນາຄານເດີ ມັນຈຶ່ງປອດໄພ ແລະກໍເຮັດໃຫ້ເຮົາໄດ້ດອກເບ້ຍນຳອີກໃດ໋. ເອື້ອຍເພັດ ຄືມາຊັກເຄື່ອງແຕ່ເຊົ້າແທ້? ເອື້ອຍເພັດ ເງິນນ້ອງຄົບຕາມທີ່ເປົ້າໝາຍວາງໄວ້ ຂອງເອື້ອຍເດ? ເອື້ອຍຍັງຂາດໄປລ້ານໜຶ່ງ. ແນ່ ປານນັ້ນວ່າຊິຕັ້ງໃຈຖອນໃຫ້ໄດ້. ໂອ້ຍ ຖອນໄດ້ສ່ຳນີ້ກໍບຸນຫົວແລ້ວແຫຼະ. ຕັ້ງແຕ່ເກີດມາບໍ່ຄິດວ່າຕົວເອງຊິຖອນເງິນໄດ້ຫຼາຍປານນີ້. ຢ່າມັນເຖາະ. ເອີ ນ້ອງຫັ້ນໄດ້ຈອງຮ້ານຂອງເຮົາຫັ້ນຕິດກັນໄວ້ໃນຕະຫຼາດແລ້ວ ແຕ່ວ່າຫ້ອງການຕະຫຼາດນະ ເພິ່ນນັດເຮົາໄປຖອກໃນອາທິດນີ້ເລີຍ 1 ລ້ານຕໍ່ປີ. ຊັ້ນເຮົາໄປຊື້ເຄື່ອງມາຂາຍ ແລ້ວເຮົາຈຶ່ງໄປຄ່ອຍຖອກເພິ່ນບໍ? ເອົາ ເອື້ອຍເພັດຊິໄປໃສ? ເອົາ ໄປຊິຂຶ້ນໄປເອົາເງິນ. ໂຕໄປເອີ້ນລົດຖ້າໄປ. ໂດຍໆ ຊັ້ນນະ. ຍກໍໄດ້ເຄື່ອງເລີຍລະ. ນີ້ເຮົາກໍໄດ້ບັກຫຼາຍ. ໃສ່ ໃສ່ ໃສ່ໃຫ້ເບິ່ງ. ເອົາເບິ່ງເນາະ. ອ່ະ ໃສ່ຖົງນຳກັນນີ້. ເອີ ເອົາມາໃສ່ນີ້ແມະ. ອ່ະ ໄປຝາກປ້າໄວ້ນີ້ເດີ. ນີ້ກໍຖື. ດຽວຈັກໜ້ອຍເຮົາກໍເມືອລະ. ຕອນຊື້ເຄື່ອງເອື້ອຍກໍບໍ່ຊື້ເປັນໂລໂລດ ເຂົາຈຶ່ງຂາຍສົ່ງໃຫ້ ມັນກໍຖືກລົງມາອີກ. ກັບມື້ໜ້າມື້ໃນຫັ້ນ ຢ່າເອົາເງິນທຶນຄ້າຂາຍໄປຊື້ເຄື່ອງນຸ່ງສ່ວນໂຕ ມັນບໍ່ແມ່ນແນວ. ມັນເປັນຫຍັງຕິບໍ? ເດ້ ຊ່າງມັນ. ບໍ່ມີແຜນໃຊ້ເງິນແລ້ວຍັງມາໃຊ້ເງິນຊະຊາຍອີກ ມັນເຮັດໃຫ້ເອື້ອຍຫັ້ນຊື້ເຄື່ອງໄດ້ໜ້ອຍ. ຮ້ານທີ່ບໍ່ມີເຄື່ອງຫຼາຍ ຄົນກໍບໍ່ຢາກເຂົ້າເບິ່ງ ແຕ່ວ່າ ບໍ່ຮູ້ນະວ່າແມ່ນຫຍັງເສຍແດ່ ຂ້ອຍເຫັນເຮືອນຖືກງັດນີ້ແຫຼະ ກະໄປແຈ້ງພວກອັນນັ້ນຄະນະບ້ານນີ້ແຫຼະ ມາເລີຍນີ້. ໂຕບໍ່ຕ້ອງເປັນຫ່ວງນະ ຊິນຳໃຫ້. ໂອ້ຍ ຈະແມ່ນຊົ່ວ. ຫ່າສະເອີຍ ນາຍນີ້ກໍລັກເງິນກູ. ໂອ້ຍ ເສຍຈົນໝົດເລີຍມຶງແມ. ຄຳແກ້ວ ທຸກກໍທຸກກວ່າເກົ່າອີກ ບໍ່ມີໃຜຊ່ວຍຫຍັງໄດ້ເລີຍ. ເອື້ອຍເພັດ ເຮົາມາຫາທາງອອກນຳກັນເອື້ອຍເນາະ. ບໍ່ມີທາງດອກ. ມີ ນ້ອງຊິແບ່ງຮ້ານຂອງນ້ອງໃຫ້ເອື້ອຍເຄິ່ງໜຶ່ງຂາຍ ຊຳຊາເອື້ອຍສາມາດເປີດຮ້ານຂອງຕົວເອງເນາະ. ຢ່າແຫຼະ ເອື້ອຍບໍ່ຢາກຫຍຸ້ງຍາກພວກໂຕນະ. ບໍ່ເປັນຫຍັງດອກ ເຮົາກະຄອບຄົວດຽວກັນ ມີຫຍັງກະຊ່ວຍເຫຼືອກັນ ໃຫ້ນ້ອງຊ່ວຍເນາະ. ແຕ່ກ່ອນຫັ້ນ ດຽວເຮົາຊິພາເອື້ອຍກັບອາແອໄປສະໝັກເຂົ້າເປັນສະມາຊິກທະນາຄານ ພວກເອື້ອຍຈຶ່ງຊິມີບ່ອນຝາກເງິນທີ່ປອດໄພເນາະ. ສະບາຍດີທ່ານຜູ້ຊົມ, ຫາກະຈົບໄປນັ້ນກະແມ່ນລະຄອນສັ້ນເລື່ອງທີ 3 ຂອງຫ້າເລື່ອງກ່ຽວກັບການນຳໃຊ້ ແລະ ການບໍລິຫານເງິນ, ຊຶ່ງສາມາດນຳໄປສູ່ຄວາມຮັ່ງມີ. ແງ່ຄິດດີໆຈາກເລື່ອງນີ້ກໍມີຢູ່ສາມອັນຫຼັກໆ ເຊັ່ນ: ຂໍ້ 1 ພວກເຮົາຄວນມີເປົ້າໝາຍດ້ານການເງິນ ຫຼື ສ້າງແຜນເພື່ອເຮັດໃຫ້ບັນລຸເປົ້າໝາຍນັ້ນ. ເຮົາສາມາດຖອນເງິນທຸກໆມື້ ຄືສອງເອື້ອຍນ້ອງ ນາງເພັດ ແລະ ນາງພອຍ ຫຼື ອີກຮູບແບບໜຶ່ງກໍຄື ຫັກເອົາສ່ວນໜຶ່ງຂອງລາຍຮັບໃຫຍ່ທີ່ເຮົາໄດ້ມາທຸກໆຄັ້ງມາເປັນເງິນຖອນ, ຊຶ່ງຈຳນວນເງິນທີ່ຈະຖອນນັ້ນແມ່ນອີງໃສ່ຄວາມສາມາດຂອງແຕ່ລະຄອບຄົວ. ຂໍ້ 2 ເມື່ອມີເປົ້າໝາຍແລ້ວ, ພວກເຮົາຄວນສ້າງແຜນເພື່ອຖອນເງິນ ແລະ ຕັ້ງໃຈຖອນແບບສະໝ່ຳສະເໝີ ເພື່ອບັນລຸເປົ້າໝາຍທີ່ເຮົາໄດ້ຕັ້ງໄວ້. ເຮົາເຫັນຄວາມແຕກຕ່າງໄດ້ຊັດເຈນລະຫວ່າງຜົນຂອງການຖອນເງິນຂອງນາງເພັດ ແລະ ນາງພອຍໃນເລື່ອງນີ້ຄື ນາງພອຍຕັ້ງໃຈຖອນເງິນຢ່າງເປັນປະຈຳ, ຈຶ່ງເຮັດໃຫ້ລາວສາມາດບັນລຸເປົ້າໝາຍທີ່ຕັ້ງໄວ້. ສ່ວນນາງເພັດແມ່ນບໍ່ຄ່ອຍຈະມີວິໄນໃນການຖອນເງິນ, ສະນັ້ນລາວຈຶ່ງບໍ່ສາມາດບັນລຸເປົ້າໝາຍທີ່ຕັ້ງເອົາໄວ້. ຂໍ້ 3 ເມື່ອເຮົາຖອນເງິນໄວ້ນຳທະນາຄານ ຫຼື ສະຖາບັນການເງິນທີ່ຢູ່ໃກ້ທ່ານ, ແມ່ນຮັບປະກັນຄວາມປອດໄພ, ໄດ້ຮັບດອກເບ້ຍ ແລະ ກໍຍັງເປັນການຫຼີກລ່ຽງການໃຊ້ຈ່າຍທີ່ບໍ່ຈຳເປັນ, ເພາະວ່າເຮົາບໍ່ມີເງິນສົດຢູ່ໃນມື. ແຕ່ທ່ານຄວນສຶກສາ, ສອບຖາມຂໍ້ມູນ ແລະ ຊັ່ງຊາຄວາມໜ້າເຊື່ອຖືຂອງທະນາຄານນັ້ນ ຫຼື ສະຖາບັນການເງິນຕ່າງໆ, ໂດຍພິຈາລະນາເງື່ອນໄຂຕ່າງໆດ້ວຍໂຕທ່ານເອງ ກ່ອນຕັດສິນໃຈຝາກເງິນຂອງທ່ານຢູ່ສະເໝີ. ການສຶກສາທາງດ້ານການເງິນນີ້ມີຄວາມສຳຄັນ ແລະ ຈຳເປັນຫຼາຍເນາະ ເພື່ອສົ່ງເສີມໃຫ້ກັບປະຊາຊົນໄດ້ຮູ້ຈັກຄວາມຮູ້ທາງດ້ານການເງິນເນາະ. ເພາະສະນັ້ນນີ້ ທະນາຄານແຫ່ງ ສປປ ລາວ ຈຶ່ງໄດ້ສົມທົບໂດຍການສະໜັບສະໜູນຈາກລັດຖະບານເຢຍລະມັນ ແລະ ລັດຖະບານອົດສະຕາລີ ໃນການສ້າງໂຄງການສ້າງລະຄອນສັ້ນນີ້ ເພື່ອຈຸດປະສົງກໍແມ່ນເພື່ອສົ່ງເສີມໃຫ້ກັບປະຊາຊົນມີຄວາມຮູ້ທາງດ້ານການເງິນນີ້ຫຼາຍຂຶ້ນເນາະ ເຊິ່ງວ່າເພື່ອເປັນການສ້າງຄວາມເຂັ້ມແຂງໃຫ້ກັບປະຊາຊົນເນາະ ເພິ່ງຕົນເອງ ກຸ້ມຕົນເອງ. ການລະຄອນສັ້ນນີ້ກໍຈະມີຢູ່ຫ້າເລື່ອງ ເຊິ່ງວ່າແຕ່ລະເລື່ອງນີ້ກໍຈະໄດ້ອະທິບາຍເນື້ອໃນໃຫ້ປະຊາຊົນນີ້ຮັບຮູ້ໄດ້ເຂົ້າໃຈງ່າຍຂຶ້ນ ໂດຍຜ່ານການລະຄອນເລື່ອງສັ້ນນີ້ເນາະ. ອັນນີ້ກໍເປັນການສ້າງປູກຈິດສຳນຶກໃຫ້ກັບປະຊາຊົນໃນການຮູ້ຈັກອອມ, ຮູ້ຈັກປະຢັດ, ຮູ້ຈັກນຳໃຊ້ເງິນເນາະ ແລ້ວກໍພ້ອມທັງມີວິໄນທາງການເງິນ. ກ່ອນຈະນຳໃຊ້ເງິນກໍຈະຕ້ອງໃຫ້ຮູ້ຈັກຄິດ ເພື່ອເຮັດແນວໃດ ເພື່ອຫຼີກເວັ້ນບໍ່ໃຫ້ມີບັນຫາເກີດຂຶ້ນນຳຊີວິດຂອງແຕ່ລະຄອບຄົວ.